ດີເນາະພີ່ນ້ອງເນາະ, ມື້ນີ້ກໍເປັນມື້ດີອີກມື້ໜຶ່ງເນາະ, ເຈີຊ່ອງອຸດ ດິດທະວົງເນາະ, ຊິມາເຮັດໝູຫັນເນາະ, ພາສາໄທບ້ານເຮົາເອີ້ນໝູປິ່ນພີ່ນ້ອງ. ຊິມາເບິ່ງ ຫັນປິ່ນ ຂັ້ນຕອນການໃສ່ເຄື່ອງປຸງກ່ອນພີ່ນ້ອງ ວ່າມີຫຍັງແດ່ເນາະ, ແລ້ວເຮົາກໍເບິ່ງການວິທີຄຸມຖ່ານຄຸມຫຍັງເນາະ, ເບິ່ງທຸກຂັ້ນຕອນເນາະ. ຂ້າພະເຈົ້າຈະສອນໝົດທຸກຂັ້ນຕອນເລີຍໃນການປິ່ນໝູມື້ນີ້ເນາະ. ເອົາ ມາຕິດຕາມນຳກັນເລີຍວ່າມີຫຍັງແດ່ເນາະ. ເອົາ ມາຢ່າງທຳອິດເລີຍພີ່ນ້ອງ, ແປ້ງນົວເນາະ ບ່ວງໜຶ່ງເນາະ ບ່ວງແກງ, ແລ້ວກໍມີຜົງພະໂລ້ກັບພິກໄທດຳເນາະ. ນີ້ຜົງພະໂລ້ໃສ່ຊຸດນີ້ບ່ວງໜຶ່ງເນາະ, ພິກໄທດຳປົ່ນຖ້ວຍໜຶ່ງ ບ່ວງໜຶ່ງ, ນ້ຳຕານສອງບ່ວງ, ຫົວສີໄຄບ່ວງໜຶ່ງ, ກະທຽມຫົວເຄິ່ງ ຫຼື 10 ກີບເນາະ, ນ້ຳຕານສອງບ່ວງເນາະ. ແລ້ວເອົາພວກນີ້ມາໃສ່ຄົກຕຳພີ່ນ້ອງ. ຄັນມີເຄື່ອງບົດກໍບົດກໍໄດ້, ແຕ່ຂ້າພະເຈົ້າບໍ່ຢາກໃສ່ນ້ຳເນາະ, ເອົາເຄື່ອງລວມໆກັນໃສ່ທຸກຢ່າງເລີຍເນາະ, ໃສ່ຕຳໃຫ້ແຫຼກເນາະພີ່ນ້ອງ ເພື່ອຈະໄປໝັກເນາະ. ຕຳໃຫ້ແຫຼກປະມານນີ້ເນາະ. ຕໍ່ຈາກນັ້ນເຮົາກໍມາເລືອກໂຕໝູເນາະ ທີ່ສຳແຫຼະລຽບຮ້ອຍແລ້ວອັນນີ້ເນາະ. ທີ່ສຳຄັນເດີພີ່ນ້ອງເດີ ເອົາເຄື່ອງເທດໃສ່ນີ້ໃຫ້ຈົກເຂົ້າໄປໃນຊີ້ນໝູ ຫຼືບໃດຊອກໃດທີ່ມັນໜາໆເນາະ, ຈົກເຂົ້າໄປ ຍັດເຂົ້າໄປເພື່ອໃຫ້ເຄື່ອງເທດເຂົ້າໄປໃນນີ້ເນາະ. ຈົກເຂົ້າໄປແບບໃຫ້ມັນ ເພາະວ່າເຮົາຈະແຫກຊີ້ນໝູເນາະ, ເຮົາກໍຈົກເອົາ ຍັດເຄື່ອງເທດເຂົ້າໄປ. ຄັນເຮົາບໍ່ຍັດມັນຈະບໍ່ຄັກປານໃດພີ່ນ້ອງ, ມັນກະຊຶມເຂົ້າໄປຢູ່ບາງຈຳນວນໜຶ່ງ ເພາະເຮົາຈະໝັກໄວ້ເປັນຊົ່ວໂມງພຸ້ນເນາະພີ່ນ້ອງ. ໝັກດົນເທົ່າໃດແຮ່ງດີເດີພີ່ນ້ອງເດີ, ໝັກເປັນ 2-3 ຊົ່ວໂມງພຸ້ນກໍໄດ້ເນາະ, ແລ້ວແຕ່ເວລາໃຜຫຼາຍເນາະ. ຂ້າພະເຈົ້າຈະເອົາໄວ້ຊົ່ວໂມງໜຶ່ງເນາະ ແລ້ວຈັ່ງເອົາມາຂຶ້ນເຕົາປິ່ນ. ນີ້ເນາະ ສັງເກດງ່າຍໆເນາະ, ຍັດເຂົ້າເລີຍ ຍັດເຂົ້າບ່ອນຮ່ອງມີດຮ່ອງຫຍັງເຮົາ ຍັດເຂົ້າໄປເນາະ, ໃຫ້ນ້ຳນົວເນາະ ໃຫ້ເຄື່ອງເທດເຂົ້າໄປຂ້າງໃນ ມັນຈະຫົມລົດຊາດພີ່ນ້ອງ, ຈະເຮັດໃຫ້ໝູເຮົານີ້ມີລົດຊາດກົມກ່ອມຕາມທີ່ເຄື່ອງປຸງເຮົາໃສ່ໄປເນາະ. ກໍແລ້ວແຕ່ໃຜຊິມັກເດີພີ່ນ້ອງ ຜົງພະໂລ້ເນາະ, ແຕ່ຂ້າພະເຈົ້າມັກກິ່ນຫອມຂອງຜົງພະໂລ້. ຫຼີກລ່ຽງ ຄັນບໍ່ຢາກໃສ່ກໍບໍ່ເປັນຫຍັງພີ່ນ້ອງ, ໃສ່ແຕ່ພິກໄທດຳກໍໄດ້ ເພາະເວລາເຮົາຫຍ້ຳເນື້ອໝູເຂົ້າໄປ ມັນຈະຫອມກິ່ນພິກໄທດຳເນາະພີ່ນ້ອງ. ຖ້າເປັນປ໋ອງສຳເລັດຮູບ ມັນກໍບໍ່ຄັກອີກເດ້ພີ່ນ້ອງເອີຍ, ຕ້ອງເປັນພິກໄທດຳປົ່ນເທົ່ານັ້ນເນາະ. ກໍປະມານນີ້ແຫຼະເນາະພີ່ນ້ອງ ການໝັກກໍໄດ້, ແຕ່ວ່າຂ້າພະເຈົ້າຈະປະໄວ້ຊົ່ວໂມງໜຶ່ງນະ ແລ້ວຈັ່ງຊິເອົາຂຶ້ນມາສຽບໃສ່ເຫຼັກເນາະ. ເອົາ ຖ້າຕິດຕາມເບິ່ງເດີພີ່ນ້ອງ ການສຽບໃສ່ເຫຼັກໃສ່ຫຍັງ, ຂ້າພະເຈົ້າຈະໃສ່ເຫຼັກປິ່ນເນາະ. ນີ້ຂໍໝັກໄວ້ນີ້ເນາະພີ່ນ້ອງ, ໝັກໄວ້ຊົ່ວໂມງໜຶ່ງ. ນີ້ລັກສະນະກໍເປັນແບບນີ້ແລ້ວເນາະ. ດຽວນະ ຂ້າພະເຈົ້າຊິເອົາຂຶ້ນເຕົາເລີຍພີ່ນ້ອງ. ບັດນີ້ຜ່ານໄປຊົ່ວໂມງໜຶ່ງແລ້ວນີ້. ນີ້ເນາະ ເຫຼັກຂ້າພະເຈົ້າກໍໄດ້ເຮັດເອງເນາະ ທຸກຢ່າງກໍໄດ້ ກໍປິ່ນໄປເລື້ອຍໆພີ່ນ້ອງ ຈົນ 2-3 ຊົ່ວໂມງພຸ້ນແຫຼະເນາະ. ອັນນີ້ຜ່ານໄປຊົ່ວໂມງໜຶ່ງ ຂ້າພະເຈົ້າກໍເອົາຂຶ້ນເຕົາແລ້ວເນາະພີ່ນ້ອງ. ສຳຄັນນຳຖ່ານເດີພີ່ນ້ອງ, ສັງເກດເບິ່ງຖ່ານນີ້ ຂ້າພະເຈົ້າຈະເຮັດສາມກອງ ຜ່ານມາ 15 ນາທີແລ້ວນີ້ເນາະ. ປັດນ້ຳມັນໂຕນີ້ເນາະພີ່ນ້ອງ, ເຮົາຈະປັດນ້ຳມັນອອກໃຫ້ມັນເນື້ອໝູ ໃຫ້ໝູລາຍເດີພີ່ນ້ອງເດີ. ໂຕນີ້ປະບໍ່ໄດ້ເດີ. ສັງເກດເບິ່ງຖ່ານນະພີ່ນ້ອງ ສາມກອງປັດຈຸບັນນີ້ເນາະ, ເພາະວ່າຖ່ານເຮົາຈະເອົາຄຸມຕອນທຳອິດກ່ອນ. ເຮົາໃຊ້ເປັນສາມກອງ ເຂີ່ຍອອກບາດນີ້ເນາະ, ຫຼັງຈາກມັນເຫຼືອງ ເຂີ່ຍອອກທັງຫົວທັງທ້າຍບາດນີ້ ຕາມຄວາມເໝາະສົມເນາະ. ຄັນທາງທ້າຍມັນຍັງບໍ່ເຫຼືອງ ເຮົາກໍເຂີ່ຍມາທາງທ້າຍຫຼາຍ ທາງຫົວກໍໜ້ອຍໜຶ່ງເນາະ. ປິ່ນໄປ ປິ່ນໄປ. ເຄັດລັບໂຕນີ້ກໍສຳຄັນເດ້ເນາະ, ເຊຟນ້ອຍນີ້ເນາະ ຕົວຊ່ວຍ ເພິ່ນຈະມາຊ່ວຍເຮັດໂຕນີ້ເນາະ, ເພາະວ່າບໍ່ມີໃຜຊ່ວຍລະບໍ່ໄດ້ເນາະ ເວລາການເຂີ່ຍຖ່ານ. ນີ້ງ່າຍໆພີ່ນ້ອງ, ຜ່ານໄປເຄິ່ງຊົ່ວໂມງແລ້ວເນາະ. ແນ່ ບາດນີ້ຜ່ານໄປຊົ່ວໂມງໜຶ່ງແລ້ວພີ່ນ້ອງ, ສີສັນກໍເລີ່ມໄດ້ໄປ 70 ເປີເຊັນລະ. ແນ່ ມືຂວາໂຕນີ້ກໍ ຍິ້ມນະແມ່ ສາວໂທນນີ້ເນາະພີ່ນ້ອງເອີຍ. ເອົາໄປຟ້ອນມາຖືກໃຊ້ງານເລີຍມື້ນີ້. ກະລັກສະນະສັນຖານແບບນີ້ແຫຼະພີ່ນ້ອງ, ຄັນເຮົາຄຸມໄຟໄດ້ເນາະ ເຫັນບໍ່ ທາງກາງມັນຈະແດງງາມ ແລ້ວເຮົາກະເລີ່ມເອົາຖ່ານອອກທັງສົ້ນທັງຫົວເນາະ. ຄັນທາງໜ້າເນາະ ສຳເລັດແລ້ວພີ່ນ້ອງ, ຜ່ານໄປ 3 ຊົ່ວໂມງເຕັມໆເນາະ. ຮູບພັນສັນຖານກໍເປັນແບບນີ້ແລ້ວລະພີ່ນ້ອງ. ເນື້ອຈະບໍ່ຫຼາຍ ຖ້າເຮົາເຊັດໄດ້ ປັດໄດ້ ເອົາແປງເຊັດຖູ ທຸກເທື່ອທີ່ນ້ຳມັນຍ້ອຍມາ ເຮົາກໍໃຊ້ແປງເຊັດພີ່ນ້ອງ ມັນກໍຮັກສາໄດ້ເລີຍເນາະ. ສີສັນຈວດໆເລີຍພີ່ນ້ອງ ກໍເປັນຕາແຊບເລີຍເນາະ ຕາມທຳມະຊາດ. ເປັນຈັ່ງໃດເນາະ ຜ່ານໄປແລ້ວເນາະ ການປິ່ນໝູເຮົາ ກໍເປັນເຮັດສູດພື້ນບ້ານນະພີ່ນ້ອງ ບໍ່ໄດ້ມີຫຍັງຫຼາຍເນາະ ແຕ່ວ່າເວົ້າເລື່ອງຂັ້ນຕອນສຳຄັນຄືໂຕເຮົາຄຸມຖ່ານນີ້ເນາະພີ່ນ້ອງເນາະ. ເອົາ ຂໍຂອບໃຈທີ່ກັບການຕິດຕາມເນາະ ຊ່ອງອຸດທິດວົງເນາະ ຊ່ອງຢູທູບອຸດທິດວົງ ກົດໄລກົດແຊແດ່ເນາະ. ຝາກຂອບອົກຂອບໃຈນຳຜູ້ຕິດຕາມຫຼາຍໆ ລ່ຳລວຍ ລ່ຳລວຍເດີ ຂອບໃຈຫຼາຍໆ.